ວັນພັກຜ່ອນ ພາຫຼານນ້ອຍຫຼິ້ນຂີ່ອົນຊາຢູ່ໜ້າບ້ານ. ແອງໂຈ້ ແອງໂຈ້ ລົງແມ່ລູກ ໄປຂີ່ຈັ່ງຊັ້ນ ແອງໂຈ້ ລົງແມ່ ລົງແມ່ ລົງເຂົ້າໄປໃນອັນແມ່. ແອງໂຈ້ ອິຊາເບວຍັງບໍ່ອັນນັ້ນ ອິຊາເບວລາວຍັງນັ່ງເສີຍຢູ່. ແອງໂຈ້ເອີຍ ແອງໂຈ້. ແອງໂຈລີນາ ແອງໂຈລີນາ ປີນຂຶ້ນ ແອງໂຈລີນາ ບໍ່ໄດ້ເດີເຈົ້າ ຂາລົງໄປ. ແອງໂຈນີ້ ບໍ່ໄດ້ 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 ຂາເຂົ້າໄດ້. ຫຼານນ້ອຍຂີ່ອົນຊາຢູ່ໜ້າບ້ານ ເຮັດອົນຊາໃຫ້ເພິ່ນ ແຂນໃຫ້ເພິ່ນ ມີຕົ້ນໄມ້ ພໍດີມີຕົ້ນໄມ້ຢູ່ໜ້າບ້ານກໍເລີຍແຂນອົນຊາໃຫ້ຫຼານ ຫຼານແຝດນ້ອຍສອງຄົນ. ຫຼານແຝດນ້ອຍສອງຄົນ ຂີ່ອົນຊາ. ຕີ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 ຕາຕາດ ຕີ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 ຕາຕາດ. ຫຼານຂີ້ດື້ນ້ອຍສອງຄົນ ຫຼານຂີ້ດື້ນ້ອຍສອງຄົນ. ຢາ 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 ຢາ. ຢາ. ຫຼານນ້ອຍຂີ້ດື້. ເພິ່ນຢາກຈັບກ້ອງ. ແອງເຈິລ ແອງເຈິລີນາ. ບັນຍາກາດກໍຊິປະມານນີ້ເນາະ ພີ່ນ້ອງເນາະ. ບັນຍາກາດຕອນເຊົ້າ ອາກາດກຳລັງຊິຮ້ອນ. ພວກຫຼານນັ້ນກໍກຳລັງອາບນ້ຳຢູ່ທາງຫຼັງບ້ານພຸ້ນ ອາບນ້ຳຢູ່ພູຫຼັງບ້ານ. ດຽວຈັກໜ້ອຍຊິພາໄປເບິ່ງຫຼັງບ້ານ. ພໍໄດ້. ກ້ອງຫຼຸດມື. ເບລາ ແອງໂຈ ແອງໂຈ ເຊບາຍເດີລູກ ບາຍບາຍ. ບາຍບາຍຊະ ເຈົ້າ ບາຍບາຍ ບາຍບາຍ.